ເປັນຈັ່ງໃດອັນນີ້ຫາ ຍັງບໍ່ແລ້ວຢູ່ບໍ່ນີ້ຫາ? ຍັງບໍ່ເປັນໄປນະ ມັນບໍ່ ຍັງຊິໄດ້ມ້າງຢູ່ນະ. ອັນນີ້ຄືເຮັດເປັນປະຕູອັນນີ້? ກໍນັ້ນແຫຼະ ເຂົາວ່າມັນ ເຂົາເຮັດນີ້ ກັບຕອນແລກເຂົາກໍບອກວ່າຊິໃຫ້ເຂົາເຮັດ ເຮັດອັນນັ້ນ ເຮັດທາງລຸ່ມນີ້ ຄັນວ່າປະຕູກໍຢ່າວ່າເຮັດລຸ່ມ. ອໍ ນີ້ທຸກຄົນ ເສົາເຂົາເຈົ້າຊິເຮັດໃໝ່ ກໍຄືເສົາແປດຫຼ່ຽມແບບນີ້ແຫຼະທຸກຄົນເນາະ ເພາະວ່າເພິ່ນຢາກເຮັດໃຫ້ມາດຕະຖານເລີຍທຸກຄົນນີ້. ເສົາແປດຫຼ່ຽມນີ້ຈັ່ງງາມທຸກຄົນ. ນີ້ແຫຼະທຸກຄົນ ຫໍແຈກທີ່ເຮົາຈະເຮັດເນາະ ກໍຄືເຮັດສຸດທາງນີ້ເລີຍທຸກຄົນ. ແຕ່ວ່າເດີ່ນວັດນີ້ຈະໃຫຍ່ນະທຸກຄົນ ຈະໃຫຍ່ ແຕ່ວ່າກຸຕິໂຕນີ້ທຸກຄົນ ຍັງບໍ່ມີຫ້ອງນ້ຳເທື່ອນະທຸກຄົນ. ຄັນຜູ້ໃດຢາກສົມທົບເຂົ້າມາເນາະ ທາງດ້ານຫ້ອງນ້ຳເນາະທຸກຄົນ ກະຍິນດີເປັນສະພານບຸນໃຫ້ທາງບ່າວສັນຍາກະເນາະທຸກຄົນເນາະ. ຈັ່ງໃດກະອະນຸໂມທະນານຳເນາະທຸກຄົນ. ສິບຮ້ອຍໜ້ອຍໃຫຍ່ກະບໍ່ໄດ້ຕິຂອງທ່ານທຸກຄົນ ວ່າແຕ່ອັນຢາກທຳບຸນເນາະ ກະຕິດຕໍ່ມາຫາເຮົາໄດ້ທຸກຄົນເດີ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ແລະກະກາບສະຫວັດດີ FC ຕ່າງປະເທດນຳເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາຄົນເດີນປ່າ ເຊັ່ນເກົ່າເຊັ່ນເຄີຍອີກແລ້ວ. ກະຄືມື້ນີ້ບ່າວສັນຍາກະຊິໄດ້ເດີນທາງຂຶ້ນບ້ານສະໜາມໄຊເນາະທຸກຄົນເນາະ. ກະຄືທາງບ່າວສັນຍາໄດ້ໄປເປັນສະພານບຸນໃຫ້ເອື້ອຍເພິ່ນຈາກ USA ທຸກຄົນ ຫຼືວ່າທາງແມ່ບັນເພິ່ນ ແມ່ບັນວົງສາເນາະທຸກຄົນເນາະ. ເຮົາກະຊິໄປມອບເງິນຈຳນວນໜຶ່ງໃຫ້ນາຍບ້ານ ຫຼືວ່າໃຫ້ອັນ ປກສ ປກຊ ໃນບ້ານຫັ້ນແຫຼະທຸກຄົນເນາະ. ເພາະວ່າເງິນຈຳນວນນີ້ເຮົາກະຊິໄດ້ສົມທົບທຶນເຮັດວັດທຸກຄົນເນາະ ເຮັດວັດ ແລະກະຂອບມົກຂອບໃຈທາງແມ່ທອນແກ້ວຈາກ USA ທຸກຄົນ ທີ່ຊື້ເສື້ອກັນໜາວໃຫ້ບ່າວສັນຍາເນາະ. ກະຄືທາງບ່າວຫຼ້າສາຍບຸນຄຸນນະທຳເນາະທຸກຄົນ ເພິ່ນມາສົ່ງເສື້ອກັນໜາວມາໃຫ້ເນາະ. ຈັ່ງໃດກະຂອບມົກຂອບໃຈທາງແມ່ທອນແກ້ວເພິ່ນອີກເນາະທຸກຄົນ. ກະຄືເຮົາໄດ້ເສື້ອແລ້ວເດີແມ່ເດີ ຈັ່ງໃດກະຂອບມົກຂອບໃຈເຈົ້າຫຼາຍໆເນາະ. ເສື້ອໂຕນີ້ ແຕ່ວ່າມັນຢາກໃຫຍ່ກວ່າໜ້ອຍໜຶ່ງທຸກຄົນ ແຕ່ວ່າອຸ່ນແຮງອີ່ຫຼີ ອຸ່ນທຸກຄົນ. ສຳລັບບ່າວສັນຍາວ່າອຸ່ນເນາະ. ນີ້ທຸກຄົນ ໜ້າຈະເປັນອັນທາງຊາວບ້ານໂທມາເນາະ. ແມ່ນອີ່ຫຼີ. ຮັລໂຫຼ ກຳລັງຊິປ່ຽນເງິນ. ໂອເຄ ໂອເຄ ຂ້ອຍກຳລັງຊິປ່ຽນເງິນ ຊິປ່ຽນເງິນກີບ ເພາະວ່າເຮົາຊິໄປເອົາເງິນກີບກ່ອນທຸກຄົນເອີຍ ເພາະວ່າເງິນເພິ່ນໂອນເຂົ້າມາທາງບັນຊີເນາະ. ເອົ້າ ທຸກຄົນ ກ່ອນອື່ນເຮົາກະຊິຂອບມົກຂອບໃຈທາງແມ່ທອນແກ້ວທີ່ຊື້ເສື້ອໃຫ້ບ່າວສັນຍາເນາະ. ສາທຸເດີແມ່ເດີ ຂໍໃຫ້ເປັນບັນໄດແກ້ວສະພານທອງດອກທ່ຽວໄຕ່ເດີແມ່ເດີ ໃຫ້ພົນທານເຈົ້າໄດ້ພາຂຶ້ນສູ່ສະຫວັນເດີແມ່ທອນແກ້ວເດີ. ບໍ່ດັ່ງນັ້ນ ໃນເມື່ອເຈົ້າຢູ່ໃນໂລກີ ໃຫ້ເຈົ້າມີປັນຍາລື່ນຄົນຈົນງໍ ໃຫ້ເຈົ້າພໍ້ແຕ່ເງິນຄຳແກ້ວ ແນວໃດໃຫ້ລຸງຫຼັງເດີແມ່ເດີ ໃຫ້ໄດ້ມາກກວ່າໃນຄັງ ມື້ລະ 7-8 ລ້ານ ທານແລ້ວໃຫ້ຫຼັ່ງມາ ຄືດັ່ງໂພສະນັງເຂົ້າປາຊີ້ນຕອນ ຢ່າໄດ້ທຸກເດືອດຮ້ອນ ໃຫ້ເງິນໃສ່ອັ່ງກະເປົາເດີ ສາທຸ. ອັນນີ້ກະເຮົາຂອບມົກຂອບໃຈທາງແມ່ທອນແກ້ວເພິ່ນທຸກຄົນ ທີ່ຊື້ເສື້ອໃຫ້ບ່າວສັນຍາເນາະ. ອ່ະ ກ່ອນອື່ນເຮົາຊິໄດ້ເດີນທາງກ່ອນທຸກຄົນ ເຮົາກະຊິໄປມອບເງິນທາງແມ່ບັນວົງສາເນາະທຸກຄົນ ສົມທົບເຂົ້າເຮັດວັດບ້ານສະໜາມໄຊເນາະທຸກຄົນເນາະ. ກະຄືເວົ້າງ່າຍໆວ່າເພິ່ນທັງໝົດຫັ້ນແຫຼະທຸກຄົນ ທີ່ອັນເຮັດວັດກະວ່າແມ່ນທຸກຄົນ ຍັງບໍ່ມີໃຜສົມທົບເຂົ້າມາເນາະ. ໄປ ກ່ອນອື່ນເຮົາຊິໄດ້ເດີນທາງກ່ອນທຸກຄົນເອີຍ. ເອົ້າ ທຸກຄົນ ຕອນນີ້ເຮົາກະຊິໂອນເງິນເຂົ້າບັນຊີແມ່ຫວຽດເນາະ ເພາະວ່າເຮົາຊິແລກນຳເພິ່ນທຸກຄົນ ເຮົາຊິແລກນຳເພິ່ນເນາະ ເພາະວ່າເຮົາບໍ່ໄດ້ໄປເມືອງທຸກຄົນເອີຍ. ເຮົາຈະໄດ້ແລກໃນນີ້ ແລ້ວເຮົາຈະໄດ້ແລ່ນຂຶ້ນເມືອບ້ານເລີຍນະທຸກຄົນ. ບາດນີ້ເຮົາກະຊິໄດ້ໂອນເງິນກ່ອນທຸກຄົນເອີຍ ຊິໄດ້ເອົາເງິນກ່ອນເນາະ ເພາະວ່າທາງຊາວບ້ານເພິ່ນກະໂທມາທຸກຄົນວ່າຮອດໃສຮອດໃສແລ້ວເນາະ. ບ່າວສັນຍາກະບອກເພິ່ນວ່າຮອດບ່ອນໂອນເງິນທຸກຄົນ ແຕ່ວ່າເຮົາຍັງບໍ່ທັນໄດ້ບອກເພິ່ນວ່າຊິຂຶ້ນຕອນໃດທຸກຄົນເອີຍ. ນີ້ທຸກຄົນ ເຮົາກະຊິໄດ້ຊຳລະເງິນກ່ອນເນາະ. ໂອເຄທຸກຄົນ ເພິ່ນວ່າສຳເລັດແລ້ວນີ້ ສຳເລັດແລ້ວ ເຫັນເນາະ 27 ລ້ານເນາະທຸກຄົນເນາະ. ເຮົາບໍ່ເຄີຍໂອນຄືແບບນີ້ ໂດຍ ບາງເທື່ອໃຫ້ເພິ່ນເຊັກກ່ອນທຸກຄົນ. ໂຕເລັດຊຸນລະບາຍແລ້ວ. ເພາະວ່າ QR code ນີ້ມັນຂຶ້ນຊື່ເຈົ້າເລີຍນີ້ ຮ້ານມັນກໍບອກໝົດເດ້. ເອົາ ບາງເທື່ອເຈົ້າເບິ່ງຕະກີ້ຄືຜູ້ນັ້ນຮັບປະກັນໃຫ້ເຮົາ 4 ລ້ານປາຍມັນ. ເອົາ ທຸກຄົນ ໂອນເປັນທີ່ຮຽບຮ້ອຍແລ້ວເນາະ 27 ລ້ານ ທຸກຄົນ. ເຮົາກໍຊິໄດ້ໄປມອບໃຫ້ຊາວບ້ານເພິ່ນທຸກຄົນ. ອັນນີ້ກໍເປັນເງິນແມ່ບັນຈາກ USA ທຸກຄົນເອີຍ. ຈັ່ງໃດກໍຂອບມົກຂອບໃຈທັງແມ່ເພິ່ນທີ່ໄວ້ໃຈບ່າວສັນຍາ ໃຫ້ບ່າວສັນຍາເປັນສະພານບຸນໃຫ້ທຸກຄົນເອີຍ. ເອົາ ທຸກຄົນ ເຮົາໄດ້ເປັນທີ່ຮຽບຮ້ອຍແລ້ວເນາະ ເງິນທັງໝົດນີ້ກໍ 27 ລ້ານທຸກຄົນ 27 ລ້ານ ໄດ້ເປັນທີ່ຮຽບຮ້ອຍແລ້ວ. ບັດນີ້ມີແຕ່ເຮົາຊິເລີ່ມເດີນທາງແລ້ວທຸກຄົນ. ບັດນີ້ໄປກ່ອນ ບັດນີ້ເຮົາຊິໄດ້ເດີນທາງກ່ອນທຸກຄົນເອີຍ. ບັດນີ້ ເພາະວ່າຈາກນີ້ໄປນີ້ປະມານວ່າ 20 ປາຍຫຼັກນະທຸກຄົນ ມັນໄກເນາະ ເພາະວ່າມັນເປັນບ້ານນອກຂອງນາ ເພາະວ່າແມ່ນໝົດເພື່ອຊິໄດ້ຮອດຈຸດມຸ່ງໝາຍປາຍທາງເນາະ. ເຮົາຈະໄດ້ເຕີມນ້ຳມັນກ່ອນນະທຸກຄົນ ເພາະວ່າເພື່ອຊິໄດ້ຮອດບ້ານ ເພື່ອຊິໄດ້ກັບມາກໍພໍແຮງເຕີບທຸກຄົນເອີຍ. ນ້ຳມັນມັນເບິດທຸກຄົນ ເມື່ອຍເນາະ ເພື່ອຊິຮອດ ມັນໜາວທຸກຄົນເອີຍ ບັນຍາກາດໜາວແຮງໃນຊ່ວງນີ້. ຕິດໜີ້ໄດ້ບໍ່? ຕິດໜີ້ບໍ່ໄດ້. ບໍ່ຄ່ອຍໄດ້ ບໍ່ຄ່ອຍໄດ້. ບໍ່ໄດ້ທຸກຄົນເອີຍ ໃຫ້ເພິ່ນທອນກ່ອນ. ທອນໄດ້ ມີ 71 71 ກໍທອນ 29 29 ເນາະ. ຂາຍຫຍັງ? ຂາຍຜ້າຫົ່ມບໍ່? ພື້ນເທົ່າໃດນີ້ຮະ? ຖາມເຮັດຊ່າງຢູ່ບໍ່ຊື້ ຖາມບໍ່ຊື້ເພິ່ນວ່າ. ຢາກຊື້ຢູ່ທຸກຄົນ ແຕ່ວ່າເຮົາຍັງໄປວຽກ. ເອົາ ຂອບໃຈຫຼາຍໆເດີ. ບ່ອນແກະໃສ່ນ້ຳມັນເຈົ້າສະບາຍເນາະ. ໂອ້ຍ ຂ້ອຍບໍ່ໄດ້ເຮັດສູດເຈົ້າ ລອງເບິ່ງ. ຄັກທຸກຄົນເອີຍ ເພິ່ນໄປຫາຂາຍຜ້າຫົ່ມກັນໜາວ ໜ້າຈະໄດ້ຂາຍດີຢູ່ດອກ. ມັນລົມແຫຼະທຸກຄົນເອີຍ ຊ່ວງນີ້. ໄປເລື້ອຍໆເນາະ. ໄປກ່ອນເຮົາກະທຸກຄົນເອີຍ ເພື່ອຊິໄດ້ຮອດຈຸດມຸ່ງໝາຍປາຍທາງເຮົາ. ຕອນນີ້ເຮົາກຳລັງຮອດບ້ານໂພນທອງນະທຸກຄົນ ແຕ່ວ່າຈາກບ້ານນີ້ໄປຫາບ້ານນີ້ ຈະບໍ່ມີບ້ານຄົນເລີຍທຸກຄົນເອີຍ. ເພື່ອຊິຮອດບ້ານຄົນກໍປະມານຢູ່ທີ່ 17 ຫຼັກພຸ້ນແຫຼະທຸກຄົນ ເພື່ອຊິໄດ້ຮອດບ້ານໜຶ່ງເນາະ. ເສັ້ນທາງທີ່ເຮົາຊິເດີນໄປນີ້ຕໍ່ໄປນີ້ ຈະເປັນທາງດິນຊາຍໝົດໄດ໋ທຸກຄົນ ເປັນທາງດິນຊາຍໝົດເລີຍ. ເພື່ອຊິໄດ້ຮອດບ້ານນີ້ກະ ໂອ້ ຍັງອີກໄກທຸກຄົນ ຍັງອີກໄກ. ທາງເສັ້ນນີ້ທຸກຄົນ ຊ່ວງ 4-5 ປີຄືນຫຼັງເນາະ ວ່າແຕ່ຕາເວັນຕົກດິນ ຫຼືວ່າຕາເວັນລັບຂອບຟ້າລົງທຸກຄົນ ເຂົາເຈົ້າຈະບໍ່ຫັນທ່ຽວໄດ໋ເສັ້ນທາງນີ້. ບໍ່ແມ່ນວ່າຄົນລັດຄົນປຸ້ນດອກທຸກຄົນ ເພາະວ່າມັນອັນຕະລາຍເນາະ. ເພາະວ່າຊ່ວງນັ້ນມັນກະຜີສາງນາງໄມ້ຫຼາຍທຸກຄົນເອີຍ. ສ່ວນຫຼາຍກະຜີເຜດ ຄົນມັກເຮັດໃສ່ຄົນເນາະ. ເສັ້ນທາງເສັ້ນນີ້ເຂົາເຈົ້າຈະບໍ່ຫັນເມືອທຸກຄົນເອີຍ. ໝູ່ບ້ານນີ້ຫວ່າງ 4-5 ປີຄືນຫຼັງເນາະທຸກຄົນ ເສັ້ນທາງຈະບໍ່ໄດ້ໃຫຍ່ປານນີ້ໃດ໋ ຈະຮົກໆ ທຸກຄົນເອີຍ ໄດ້ຜ່າປ່າຜ່າດົງໄປ ເພື່ອຊິໄດ້ຮອດຈອດເຖິງຈຸດມຸ່ງໝາຍປາຍທາງເນາະ. ນີ້ທຸກຄົນ ອັນນີ້ກໍຈະເປັນດົງທຸກຄົນ ຈະເປັນດົງເຂົ້າໄປນີ້ເນາະ. ຄວາມຝັນຂອງບ່າວສັນຍາແຕ່ຍັງນ້ອຍໆ ທຸກຄົນເນາະ ຕອນທີ່ວັດເພິ່ນສ້າງໃໝ່ໆ ເຮົາຄິດວ່າຢາກມີຜູ້ໃຫຍ່ໃຈດີທຸກຄົນ ທີ່ເຂົ້າມາຊ່ວຍເຫຼືອເຮັດກຸຕິ ຫຼືວ່າຫໍແຈກຄືຊິດີເນາະ. ບາດສຸດທ້າຍຄວາມທີ່ເຮົາຄິດ ຫຼືວ່າເຮົາຄິດຕອນຍັງນ້ອຍໆ ກໍກາຍເປັນຈິງທຸກຄົນເນາະ. ຈັ່ງໃດກໍຂອບອົກຂອບໃຈທັງແມ່ບ້ານມົງຊາເພິ່ນຈາກ USA ທຸກຄົນເອີຍ ທີ່ເຂົ້າມາເຮັດກຸຕິ ຫຼືວ່າຫໍແຈກເນາະທຸກຄົນເນາະ. ກຸຕິບ່ອນເພິ່ນ ຫຼືວ່າບ່ອນຄູບາໄດ້ພັກເຊົາເນາະທຸກຄົນເນາະ. ຈັ່ງໃດກໍຂອບອົກຂອບໃຈ ຊາວບ້ານເພິ່ນກໍປື້ມໃຈ ບ່າວສັນຍາແທບນ້ຳຕາຈະໄຫຼທຸກຄົນເອີຍ. ບາງຄົນຄິດວ່າ ເອົ້າ ບ່າວສັນຍາຄືນ້ຳຕາຊິໄຫຼເນາະ ເພາະວ່າເຮົາດີໃຈນະທຸກຄົນ ເພາະວ່າເຮົາໄດ້ເກີດມາໃນໝູ່ບ້ານນັ້ນ ແລະເຮົາໄດ້ທຳເພື່ອໝູ່ບ້ານສ່ຳນີ້ ເຮົາກະດີໃຈແຫຼະນະທຸກຄົນ ດີໃຈເນາະ ທີ່ເຮົາໄດ້ເຮັດໄດ້ສ້າງນຳບ້ານນຳເມືອງ ກໍວ່າແມ່ນເນາະ. ນີ້ແຫຼະທຸກຄົນ ເພິ່ນວ່າເນາະ ການວ່າທຳບຸນນັ້ນ ປຽບເໝືອນເຮົາກິນເຂົ້າ ເຮົາກິນເຮົາກໍອີ່ມນະທຸກຄົນ ມັນບໍ່ໄປອີ່ມທ້ອງເທົ່ານັ້ນຜູ້ບໍ່ກິນ ເພິ່ນວ່າເນາະ. ຄືທາງບ່າວສັນຍາຄິດວ່າຄັນມີເງິນຈັກກ້ອນໜຶ່ງ ຢາກຊ່ວຍເຫຼືອຄົນທຸກຍາກ ແລະກະຢາກຊ່ວຍເຫຼືອບ່ອນທີ່ລຳບາກສຸດໆຫັ້ນນະທຸກຄົນເນາະ. ບາງຄົນກະມີໄປແລ້ວ ແຕ່ກະບໍ່ໄດ້ສົນໃຈຄົນທຸກຄົນຍາກເນາະທຸກຄົນ. ອັນນີ້ກະແລ້ວແຕ່ຈິດໃຈໃຜຈິດໃຈມັນເນາະ. ຄັນຜູ້ໃດຢາກຊ່ວຍເຫຼືອ ຫຼືວ່າຢາກສົມທົບເຂົ້າມາສ້າງວັດສ້າງສາລາ ກະຕິດຕໍ່ມາຫາບ່າວສັນຍາໄດ້ທຸກຄົນ ເພາະວ່າຍັງຂາດເຂີນຫຼາຍສິ່ງຫຼາຍຢ່າງຢູ່ເນາະ. ນີ້ທຸກຄົນ ເສັ້ນທາງເສັ້ນນີ້ເຂົາເຈົ້າເອີ້ນວ່າບ້ານຖະໜົນຂາດເນາະ. ກໍຄືຖະໜົນຂາດໃນຊ່ວງເສິກສົງຄາມຕະກີ້ທຸກຄົນ. ທາງເສັ້ນນີ້ເຂົາເຈົ້າເອົາຍົນຍິງເນາະ ຍິງເສັ້ນທາງນີ້ຂາດ ເຂົາເຈົ້າເລີຍຕັ້ງຊື່ວ່າບ້ານຖະໜົນຂາດເນາະ. ອັນນີ້ຈະເປັນນ້ຳຂອງຊາວບ້ານທຸກຄົນ ໝົດໝູ່ບ້ານເຂົາເຈົ້າຈະມາກິນນ້ຳບ່ອນດຽວນີ້ນະທຸກຄົນ. ນີ້ຈະເປັນນ້ຳສ້າງເຂົາເຈົ້າທຸກຄົນນີ້ ນີ້ ນີ້ ນ້ຳຈະເປັນນ້ຳທຳມະຊາດທຸກຄົນ. ຊາວບ້ານເຂົາຈະມາກິນນ້ຳບ່ອນດຽວນີ້ທຸກຄົນ ໝົດໃນໝູ່ບ້ານສະໜາມໄຊນີ້ກໍວ່າແມ່ນເນາະ. ນີ້ທາງເຂົາເຈົ້າເອົາລົດມາຕັກທຸກຄົນ ບາງທີກໍແຕ່ບ້ານບ່າວສັນຍາພຸ້ນມາເອົານ້ຳໃນນີ້ເນາະ. ນ້ຳໃນນີ້ຈະບໍ່ບົກຈັກເທື່ອທຸກຄົນ ຈະບໍ່ບົກເນາະ. ຄັນໂຕນີ້ບົກແລ້ວ ນ້ຳ ຫຼັງຈາກນ້ຳໝົດ ໂຕນັ້ນກໍເປັນນ້ຳສ້າງທຸກຄົນ ຢູ່ໜອງນ້ຳພຸ້ນເນາະ ຈະເປັນນ້ຳສ້າງຄືກັນເນາະ. ອັນນີ້ຈະເປັນອັນສາລາ ສາລາຂອງບ້ານຖະໜົນຂາດ ຫຼືວ່າບ້ານສະໜາມໄຊເນາະທຸກຄົນເນາະ. ເພິ່ນວ່າຄິດວ່າຢາກຕັ້ງວັດນີ້ແຫຼະທຸກຄົນ ສຸດທ້າຍເພິ່ນກໍບໍ່ໄດ້ຕັ້ງເນາະ ເພິ່ນກໍເຮັດສາລາໄປເລີຍເນາະ. ນີ້ຈະເປັນທາງເຂົ້າບ້ານທຸກຄົນ. ໝູ່ບ້ານນີ້ກໍຈະບໍ່ໄດ້ຫຼາຍຄອບຄົວນະທຸກຄົນ ປະມານ 20 ປາຍຄອບຄົວເນາະ 21 ຫຼັງຄາເຮືອນນີ້ແຫຼະທຸກຄົນ ປະມານນີ້ເນາະ. ບ້ານນີ້ຈະເປັນໝູ່ບ້ານຕັ້ງໃໝ່ກໍວ່າແມ່ນທຸກຄົນ ຫຼາຍໆບ້ານມາເຂົ້າລວມຕົວກັນເປັນບ້ານດຽວເນາະທຸກຄົນ. ເປັນໃດ ໄດ້ລູກແລ້ວບໍ່ ໄດ້ນີ້ຫາ ປົບເລີຍທຸກຄົນ ໝູ່ລຸ້ນດຽວໄດ້ນີ້ໄດ໋ ແຮງບໍ່ໄດ້ລູກ. ໂອ້ຍ ຄິດອີ່ຕົ້ນເພິ່ນເດ້ທຸກຄົນເອີຍ. ໄປເມືອຄວາຍ ມັນຄວາຍມັນຢາກບຸຫົວ ຄວາຍຢາກບຸຫົວ. ຮະ? ຄືບໍ່ຂາຍໄປນຳ? ຍັງສອງໂຕ. ຂຽດບໍ່ມີບໍ່? ຂຽດຍາມນີ້ ຂຽດຄຳ ຂຽດນ້ອຍ ຍັງ ເຂົາຍັງບໍ່ທັນໄດ້ຂຸດ. ຖ້າເບິ່ງໃຜຊິໄປຂຸດ ບໍ່ທັນໄດ້ຂຸດ. ເຮັດ ກິນ ນາຍສາຍກົບ ເອົາມາໄປຂຸດມາຫາ ເບິ່ງຫັ້ນ. ປາດໂທ້ ກົບມີແຕ່ໂຕໃຫຍ່ເນາະ ຍາເນາະ. ແຕ່ພໍເບິ່ງໜ້າກໍຄືກົບຢູ່ທຸກຄົນ. ເຈົ້າຂອງງານນັ້ນໄດ້ກົບກໍຄືກົບບໍ່? ເຈົ້າຄູ່ອັນນີ້ຫາ ໂອ້ຍ ມັນ ຫູດຽວ ຫູດຽວ ສາມຫູ ສາມຫູ ພໍດີໄດ້ ໄດ້ 10 ປາຍ 17 ໂຕພຸ້ນນະ. 17 ໂຕ ໂລເທົ່າໃດນີ້ຫາ? ໂລ 60 ຫູໜຶ່ງໂຕ. ອັນນີ້ກະປູທຸກຄົນ ຫູໜຶ່ງ 7 ໂຕ 8 ໂຕ. ໄດ້ຫຼາຍປານໃດເຂົ້າປີນີ້ຫາ? ຮະ? ໄດ້ເຂົ້າ 74 ສອບນີ້ 74 ສອບ. ຫຼຸບເນາະ ຫຼຸບຕາຍ. ອໍ ຫູສອງສອບພຸ້ນນະ. ແຕ່ງໂຕຄືໄວລຸ້ນແທ້ ໄປບໍ່? ຊິພາໄປຫາຢອກຜູ້ສາວນີ້. ໂອ້ ບໍ່ໄປດອກ ມັນເຖົ້າແກ່ແລ້ວ ເຖົ້າແກ່ແລ້ວທຸກຄົນເອີຍ. ໄປລົງວັດບາດນີ້ໄປ ຊິລົງວັດກັບເພິ່ນກ່ອນທຸກຄົນເອີຍ. ເປັນຈັ່ງໃດອັນນີ້ຫາ ຍັງບໍ່ແລ້ວອີກບໍ່ນີ້ຫາ? ຍັງບໍ່ເປັນໄປນະ ມັນບໍ່ ຍັງຊິໄດ້ມ້າງຢູ່ນະ. ອັນນີ້ຄືເຮັດເປັນປະຕູອັນນີ້? ກໍນັ້ນແຫຼະ ເຂົາວ່າມັນ ເຂົາເຮັດ ຕອນແລກເຂົາກໍບອກວ່າຊິໃຫ້ເຂົາເຮັດ ເຮັດອັນນັ້ນ ເຮັດທາງລຸ່ມນີ້ ຄັນວ່າປະຕູກໍຢ່າວ່າເຮັດລຸ່ມນີ້ກໍໄດ້. ອໍ ອັນນີ້ເພິ່ນເຮັດທາງນີ້ ແລະຊິມ້າງເຮັດໃໝ່ອີກ ເຮັດໃໝ່ອີກໄດ໋ໂຕນີ້. ໂອ້ ຊິແກ້ໄຂໃໝ່ທຸກຄົນເອີຍ ຍັງບໍ່ແລ້ວເທື່ອນີ້. ບໍ່ໄດ້ ອັນນີ້ຈະເປັນປະຕູໂຂງນະທຸກຄົນ. ຈະເປັນປະຕູໂຂງ ແຕ່ວ່າເພິ່ນເຮັດຜິດສູດແລ້ວ ເພິ່ນວ່າເພິ່ນຊິເອົາອອກປ່ອງອັນນີ້ມາອັດ ມາເຮັດທັງພື້ນນີ້ບໍ່? ທັງພື້ນນີ້ ປ່ອງຫາ ເຮັດພື້ນ ເຮັດທັງຄືເກົ່າແລ້ວກໍມັນຊິເປັນໂຈ່ງໂລ່ງໄປເລີຍນະ. ອໍ ໄປເຮັດອັນປ່ອງນ້ອຍໆ ຕົວນີ້ທັງເພິ່ນອັດ. ອໍ ປ່ອຍໃຫ້ມັນໂລ່ງໄປເລີຍ. ຊິໃສ່ຫຍັງແດ່ໃນຫັ້ນ ຈັ່ງຈົ່ງນັ້ນນີ້? ຈັ່ງວ່າເຂົາວ່າຊິເອົາມ້ຽນພະ. ໂອ້ ວ່າຊິເອົາໄວ້ພະ ເພິ່ນວ່າຊິເອົາມ້ຽນພະເນາະ. ອໍ ຖ້າມ້ຽນພະເຮົາຕ້ອງເອົາມ້ຽນທາງນີ້ກໍໄດ້ ເຮົາຈົ່ງທາງລຸ່ມ. ແມ່ນທຸກຄົນ ການລົມບໍ່ຊ່ຳນີ້ເນາະ ອັນນັ້ນ ອັນນີ້ຈະເປັນປະຕູໂຂງເນາະ ເຂົາເຈົ້າເລີ່ມຊິເຮັດແລ້ວທຸກຄົນ ຍັງອີກບໍ່ດົນກໍອາດສຳເລັດເສັດສິ້ນເນາະ. ຜູ້ໃດມີຄວາມຄິດຄວາມເຫັນກະສົ່ງມາແດ່ເນາະທຸກຄົນ ສົ່ງແບບມາແດ່ວ່າເຂົາເຈົ້າເຮັດຈັ່ງໃດເນາະ ເພາະວ່າບ້ານເຮົາກະຍັງເປັນບ້ານນອກຢູ່ທຸກຄົນ ເຮົາຍັງບໍ່ຮູ້ວ່າຊິເຮັດແບບໃດເນາະ. ອັນນີ້ຈະເປັນບໍລິເວນວັດນະທຸກຄົນ ຈະເປັນບໍລິເວນວັດເນາະ. ອັນນີ້ຈະເປັນຫ້ອງນ້ຳທຸກຄົນ ຫ້ອງນ້ຳນີ້ຈະຢູ່ທາງນີ້ເລີຍເນາະ. ນີ້ຫ້ອງນ້ຳທຸກຄົນ ແຕ່ວ່າໄມ້ຕອກນີ້ຈະຫຼາຍທຸກຄົນ ຍັງຂາດແຕ່ງົບປະມານເຮັດເທົ່ານັ້ນເນາະ. ນີ້ທຸກຄົນ ອັນນີ້ຈະເປັນຫ້ອງນ້ຳຂອງເຂົາເຈົ້າເນາະ ຫ້ອງນ້ຳທຸກຄົນເອີຍ. ໂອ້ ເປັນຫ້ອງນ້ຳເນາະ. ອັນນີ້ຊາວບ້ານນະທຸກຄົນ ລວມກັນເຮັດນີ້ເນາະ ເພາະວ່າງົບເຮົາຊິມາເຮັດຫ້ອງນ້ຳນີ້ກໍບໍ່ມີ ເກັບເງິນເຮັດບຸນກອງເຂົ້າຈັ່ງໄດ້ໄດ້ຫ້ອງນ້ຳທຸກຄົນເອີຍ. ເຮັດ 2-3 ປີເນາະ ເກັບໄວ້ ເກັບໄວ້ແຕ່ລະປີເນາະ ເພາະວ່າບ້ານ 21 ຫຼັງຄາເຮືອນນີ້ທຸກຄົນ ເຮົາແທບຈະເກັບເງິນບໍ່ໄດ້ເນາະ. ຄັນວ່າເຮົາຢາກຕົກໃສ່ເຮືອນລະແສນສອງແສນນີ້ ເຂົາເຈົ້າກໍບໍ່ມີທຸກຄົນເອີຍ. ນີ້ແຫຼະທຸກຄົນ ອັນນີ້ຈະເປັນອັນຫໍແຈກແມ່ນບໍ່? ແມ່ນ ຫໍແຈກທຸກຄົນ ຈະເປັນຫໍແຈກເນາະ. ເຂົາເຈົ້າຖາມວ່າຫໍແຈກແລ້ວແລ້ວບໍ່? ແລ້ວແລ້ວເນາະທຸກຄົນ. ນີ້ກໍຈະເປັນແບບນີ້ແຫຼະ ບໍລິເວນຫໍແຈກທຸກຄົນ. ອັນນີ້ກໍຈະເປັນບ່ອນໄຫວ້ພະ ບ່ອນເຮົາໄຫວ້ພະທຸກຄົນ ແລ້ວກໍບ່ອນເພິ່ນໄຫວ້ພະເນາະ. ທາງຍາເພິ່ນກໍມີອົງດຽວທຸກຄົນ ແຕ່ວ່າຈົວໜ້ອຍບໍ່ໄດ້ມີເທື່ອນະ ຍັງບໍ່ມີທຸກຄົນ. ເຮົາກໍຊິໄດ້ມອບເງິນໃຫ້ເພິ່ນໃນນີ້. ຫຼັງຈາກນັ້ນເຮົາກໍຊິໄດ້ອັນ ໄປເບິ່ງນຳກັນທຸກຄົນວ່າອີ່ຫຍັງແດ່ຂາດເຂີນເນາະ ທາງນັ້ນເນາະ. ເອົາ ທຸກຄົນ ຕອນນີ້ເຮົາກໍໄດ້ມາຮອດວັດບ້ານສະໜາມໄຊ ຫຼືວ່າວັດບ້ານຂອງບ່າວສັນຍານີ້ແຫຼະທຸກຄົນເອີຍ. ເຮົາກໍຊິໄດ້ມອບເງິນໃຫ້ຊາວບ້ານກໍວ່າແມ່ນ ເພາະວ່າຕາມທີ່ຈຳນວນທີ່ເຮົາເວົ້າກັນຫັ້ນແຫຼະທຸກຄົນ ກໍເບິ່ງນຳກັນໃນນີ້ແຫຼະເນາະ. ເພາະວ່າເຮົາກໍຊິເອົາອອກເງິນໃຫ້ເພິ່ນ ໄດ້ກົດມາເປັນທີ່ຮຽບຮ້ອຍແລ້ວທຸກຄົນ. ອັນນີ້ກໍຈະເປັນເງິນແມ່ບັນວົງສາຈາກ USA ທຸກຄົນເອີຍ. ຈັ່ງໃດກໍຂອບມົກຂອບໃຈທັງແມ່ເພິ່ນທຸກຄົນ. ບ່າວສັນຍາຊິໄດ້ຫັກອັນ ເວົ້າງ່າຍໆທຸກຄົນ ຊິໄດ້ຫັກເປັນອັນຈຳນວນໃຫ້ເພິ່ນເນາະ. ໂອ້ ເຂົາເຈົ້າໂທມາ ເອົາຖາມເບິ່ງດູ. ອັນນີ້ເຂົາເຈົ້າຖາມມາວົງປະຕູທຸກຄົນ. ເທົ່າໃດຫັ້ນ? 6 ລ້ານນີ້ເນາະ 6 ລ້ານ ຖືກແລ້ວ 6 ລ້ານ 7 ແສນ. ເອົາ ທຸກຄົນ ບາດນີ້ເຮົາກະຊິມາໄລ່ເງິນລອງເບິ່ງທຸກຄົນວ່າອັນຫີນ ອັນພວກຫີນພວກຊາຍນີ້ແລ້ວແລ້ວທຸກຄົນ. ເຮົາຊິມາໄລ່ແຕ່ວ່າປູນ ແລ້ວກະເຫຼັກ ດິນບລັອກນີ້ ແລ້ວກະວົງປະຕູວ່າມັນຖືກຈັກລ້ານທຸກຄົນ. ດຽວບ່າວສັນຍາຊິສະຫຼຸບກ່ອນເນາະ. ເພິ່ນໄລ່ແລ້ວທຸກຄົນ ເພິ່ນວ່າອັນຈັກລ້ານເກາະ? 23 ລ້ານ 7 ແສນ. 23 ລ້ານ 7 ແສນ. ມາ ເຮົາຊິເອົາເງິນໃຫ້ເພິ່ນກ່ອນທຸກຄົນ. ອັນນີ້ມັດລະ 10 ລ້ານທຸກຄົນ ສອງມັດນີ້ເປັນ 20 ລ້ານເນາະ 20 ລ້ານນີ້ ກັບເທົ່າໃດເກາະ? 23 ລ້ານ 23 ລ້ານ 7 ແສນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 7 ແສນ ຍັງ 3 ລ້ານທຸກຄົນ. ເພາະວ່າເງິນຈຳນວນນີ້ນະທຸກຄົນ ເຮົາຊິເອົາໃຫ້ອັນ ເຂົາເຈົ້າມາສົ່ງດິນບລັອກ ດິນບລັອກທຸກຄົນ ທຸກຢ່າງເລີຍເນາະ. ໜຶ່ງ ສອງ ສາມ ສີ່ ນະທຸກຄົນ ທັງໝົດກະຄື 23 ລ້ານ ຈັກແສນກໍພົ້ນ? 23 ລ້ານ 7 ແສນ. 7 ແສນ. 23 ລ້ານ 7 ແສນເນາະ. ເອົາ ນີ້ເອົາໄວ້ເດີ ນີ້ ມອບໃຫ້ທາງເພິ່ນທຸກຄົນ ໃຫ້ເຫັນຈະແຈ້ງນຳກັນເລີຍຫັ້ນນະທຸກຄົນ. ບາດນີ້ໂຕນີ້ເງິນໂຕນີ້ 2 ລ້ານນີ້ທຸກຄົນ ອັນນີ້ຈະເປັນເງິນອັນຊາວບ້ານເພິ່ນຊິເຮັດເສົາແປດຫຼ່ຽມທຸກຄົນ. ເສົາສີ່ຫຼ່ຽມນີ້ມີແລ້ວເນາະ ມີແລ້ວ ແຕ່ວ່າມັນບໍ່ງາມ ມັນດອກແມ່ນບໍ່? ມັນດອກ ມັນໂປ້ງ ມັນເຖິງມັນນ້ອຍ ເຖິງມັນນ້ອຍ ແລະເພິ່ນກໍຢາກໃຫ້ມັນມາດຕະຖານຫັ້ນນະທຸກຄົນ. ເພິ່ນເລີຍຊິເຮັດເສົາແປດຫຼ່ຽມ ແລະກະບ່າວສັນຍາກະເອົາເງິນມາ 2 ລ້ານທຸກຄົນ. 2 ລ້ານນີ້ຈະໃຫ້ຊາວບ້ານໝູນໃຊ້ໃນຫັ້ນແຫຼະທຸກຄົນ. ເວົ້າງ່າຍໆເນາະ ເງິນ 2 ລ້ານນີ້ ຈົນກວ່າໃຫ້ມັນສຳເລັດກໍວ່າແມ່ນທຸກຄົນ. ເອົາ 2 ລ້ານນີ້ຊິຢູ່ນຳໃຜບາດນີ້? ເກັບໄວ້ເດີ ເອົາໃຫ້ 2 ລ້ານ ອັນນີ້ເປັນເງິນບໍ່ເຈົ້າ. ບາດນີ້ເງິນທີ່ເຫຼືອໂຕນີ້ທຸກຄົນ ເງິນທີ່ເຫຼືອນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ຍັງເຫຼືອລ້ານເອັດທຸກຄົນ. ເງິນລ້ານເອັດ ລ້ານເອັດ ລ້ານສອງນີ້ ບ່າວສັນຍາຊິໃຫ້ເພິ່ນຄືກັນທຸກຄົນ. ອັນນີ້ 2 ແສນນີ້ ເອື້ອຍວ່າ ບ່າວສັນຍາວ່າເງິນທີ່ເຫຼືອປາຍມັນທຸກໆສິ່ງທຸກຢ່າງ ໃຫ້ບ່າວສັນຍາເອົາໄວ້ໃສ່ນ້ຳມັນເດີ. ແຕ່ວ່າບ່າວສັນຍາຈະບໍ່ເອົາທຸກຄົນ ເພາະວ່າເຮົາເຮັດນຳບ້ານເຮົາເອງເນາະ ເຮົາກະຈະບໍ່ໄດ້ຫັກຄ່າຫຍັງ. ຈະເອົາແຕ່ເງິນໃສ່ນ້ຳມັນເທົ່ານັ້ນນະທຸກຄົນ. ທີ່ເຫຼືອນີ້ຢາກໃຫ້ບ່າວເຈົ້າເກັບເອົາໄວ້ຊື້ຕະປູເດີ. ແມ່ນ ຊື້ຕະປູ ວ່າຕະປູຫຍັງແດ່ມັນບໍ່ພໍ ແລະ ຊື້ໂຕທີ່ມັນຈຳເປັນກ່ອນ ຫຼັງຈາກນັ້ນມັນບໍ່ພໍຈັ່ງເຮົາບອກເພິ່ນອີກເທື່ອໜຶ່ງຫັ້ນນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ນີ້ ເຮົາຈະເອົາແຕ່ 100,000 ທຸກຄົນ ຈະເອົາໄວ້ໃສ່ນ້ຳມັນລົດ. ອັນນີ້ຈະເປັນເງິນ 1,100,000 ນີ້ຊື້ຕະປູ ຕະປູຫຍັງກະ ນີ້ຈະຂໍຕອບໃນນີ້ເນາະ. ໂດຍ ເພາະວ່າເງິນທີ່ເຫຼືອທີ່ວ່າໂຕນີ້ຊິໄປມອບໃຫ້ທາງຊາວບ້ານນີ້ ເພາະວ່າຊິໄດ້ຊື້ແຜ່ນລຽບມັນຍັງບໍ່ພໍ ອັນຜູກປະຕູໂຂງ. ໂອ້ ແຜ່ນລຽບຜູກປະຕູໂຂງ. ແມ່ນ. ເພາະວ່າຊິຊື້ຊິຕອກໃຫ້ມັນແລ້ວຊີ້ນະ ຍັງ ຜູກປະຕູໂຂງຍັງບໍ່ແລ້ວເທື່ອທຸກຄົນ ຍັງບໍ່ໄດ້ຫຼາຍດອກ ແຕ່ວ່າອັນຕະປູນີ້ຊິເອົາເປັນນຳຫຼັງບໍ່ບາດນີ້? ຕະປູນີ້ຊິເອົາເປັນນຳຫຼັງ ເພາະວ່າຍັງຊິເຮັດອັນນີ້ຫັ້ນ ແຕ່ວ່າເງິນນີ້ ແຕ່ວ່າເກັບເມຍ ແຕ່ວ່າເຫຼືອຈາກຫັ້ນກໍຍັງຊິຊື້ຕະປູຄືເກົ່າ. ໂອ້ ເຫຼືອຈາກ 1,100,000 ນີ້ເພິ່ນກໍຈະໄດ້ຊື້ຕະປູທຸກຄົນ ແຕ່ວ່າອັນບ່າວສັນຍາຊິໄດ້ຖ່າຍໃຫ້ເບິ່ງເທື່ອໜຶ່ງ ເພາະວ່າທາງເຂົ້າຜູກປະຕູໂຂງນີ້ນະທຸກຄົນ ເງິນກໍບໍ່ມີເທື່ອເນາະ ຈັກຊິວ່າຈັ່ງໃດທຸກຄົນ. ເອົ້າ ມີແຕ່ວ່າບ່າວເຈົ້າໄປໝູນໃຊ້ ໝູນໃຊ້ ແລະຂ້ອຍຢາກບອກວ່າຜູ້ໃດເປັນຫົວໜ້າໃຫ້ຈົດເປັນເຈ້ຍໄວ້ໃຫ້ແດ່ເດີ ວ່າເງິນຈຳນວນນີ້ຊື້ກາເຟ ປຽບວ່າ ກະຈົດໄວ້ຫັ້ນນະ ແລະເງິນຈຳນວນນີ້ຫັ້ນຊື້ໂຕນັ້ນເທົ່ານັ້ນ ແລ້ວກະຈົດໄວ້ຫັ້ນນະເດີ. ຊື້ຫຍັງຕ້ອງໃຫ້ມີ ຕ້ອງໃຫ້ມີໃນອັນນັ້ນປຶ້ມ. ກໍເລື່ອງຈົດມັນກໍທິລະວັດແລະເປັນຜູ້ ໂດຍ ໂດຍ ທິລະວັດເປັນຜູ້ດຽວ ທິລະວັດກໍບໍ່ໄຫວ ຕ້ອງມັນມີສອງ. ທັງໝົດນີ້ເງິນນີ້ມັນຖືກຢູ່ຈັກລ້ານທັງໝົດນີ້? 13 ລ້ານ ແຕ່ເພິ່ນກໍ 20 ປາຍ 23 ລ້ານ 23 ລ້ານ 25 ລ້ານ 26 ລ້ານ 26 ລ້ານ 26 ລ້ານກັບ 8 ແສນ ໄປບໍ່ໄດ້ 26 ລ້ານ 8 ແສນ ຍັງມີວຽກ 26 ລ້ານ 8 ແສນທຸກຄົນເນາະ ເພາະວ່າເຮົາໄດ້ເອົາເຂົ້າວັດນີ້ 26 ລ້ານ 8 ແສນ. ອັນນີ້ບ່າວສັນຍາຫັ້ນ 27 ລ້ານ ເງິນທັງໝົດທຸກຄົນ ທັງແມ່ບັນວົງສາເພິ່ນໂອນມາເນາະ ອັນແນ່ຫັ້ນນະ ແລະກະເຮົາກະເອົາ 100,000 ອີກ ຊິໄປຊື້ນ້ຳມັນທຸກຄົນ. ອັນນີ້ທີ່ເຫຼືອເຮົາຈະບໍ່ໄດ້ເອົາ ຈະໄດ້ໃຫ້ຊາວບ້ານເອົາໄວ້ເລີຍທຸກຄົນເອີຍ ເພາະວ່າເຮັດນຳບ້ານນຳເມືອງກະວ່າແມ່ນ ບ່າວສັນຍາກະໄດ້ເຮັດສ່ຳນີ້ກະດີໃຈແຫຼະທຸກຄົນເອີຍ ດີໃຈທີ່ໄດ້ເຮັດນຳບ້ານສ່ຳນີ້. ເອົາ ກ່ອນອື່ນເຮົາກະຊິໄດ້ໃຫ້ຊາວບ້ານຂອບໃຈທັງແມ່ເພິ່ນກ່ອນທຸກຄົນເອີຍ ທຸກຄົນເອີຍ. ກ່ອນອື່ນເນາະ ເຮົາກະຂອບມົກຂອບໃຈທັງແມ່ບັນວົງສາ ແລະກະທັງເອື້ອຍເພິ່ນຈາກ USA ທຸກຄົນ. ກ່ອນອື່ນເຮົາຊາວບ້ານອັນສະໜາມໄຊຈະຊິໄດ້ອວຍພອນໃຫ້ເພິ່ນທຸກຄົນເອີຍ. ກ່ອນອື່ນກະບ່າວສັນຍານີ້ແຫຼະຊິເປັນຕົວແທນອວຍພອນໃຫ້ແມ່ເພິ່ນ. ເອົາ ນົບມືເດີ. ສາທຸເດີແມ່ເດີ ເຈົ້າປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດ ໃຫ້ປາກົດໃນເມືອງຄົນ ຢ່າທຸກຈົນດອກເງິນໃຊ້ ແພສະໃບຫຼືສ້ອຍ ເນັ້ນພອຍຫ້ອຍສັງເດີແມ່ເດີ. ມະໂນໃນໃຈຫວັງ ຢາກໄດ້ຫຍັງກະໃຫ້ໄດ້ດັ່ງລົ້ນ ຢ່າຈົນໃຫ້ຄູ່ສູ່ແນວ ປາດຖະໜາເອົາແກ້ວ ມາກສິ່ງພົນນິບພານ ຢາກໄດ້ຍານກິໂລ ສີ່ໂລກຸດຕະລະເກົ້າ ຄິດຢາກເອົາດວງແກ້ວສັບພະຍູໃຫ້ໄດ້ງ່າຍເດີແມ່ເດີ ໃຫ້ໄດ້ເງິນຫຼາຍໆ ຍາມເຈົ້າຈັບຈ່າຍໃຊ້ກຳໄລນັ້ນໃຫ້ຮັ່ງມີ ສາທຸ. ເອົາ ກ່ອນອື່ນເຮົາກໍຊິໃຫ້ທັງສິນລາງວັນອວຍພອນກ່ອນທຸກຄົນເອີຍ. ເອົາ ເປັນໃດ ອວຍພອນເປັນຢູ່ບໍ່ ສິນລາງວັນໄດ້ນີ້? ອວຍພອນບໍ່ເປັນແລ້ວ ຈະຊິເຮັດໄດ້ເນາະ. ເອົາ ອວຍພອນໃຫ້ເພິ່ນ ສອງສາມຄຳກໍຢ່າ. ສາທຸເດີ ຍາມເມື່ອທານໄປແລ້ວ ໃຫ້ຄືນມາຄືເກົ່າເດີ. ທານມື້ເຊົ້າໄຫຼເຂົ້າມື້ແລງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດ ປາກົດໃນເມືອງຄົນ ຢ່າທຸກຈົນເງິນໃຊ້ເດີ. ແຕ່ນີ້ຕໍ່ໄປ ອັນວ່າເຈັບໂຊໄຂ້ຫວັດໄອ ກໍໃຫ້ຫ່າງໃຫ້ແຂງແຮງສູ່ບາດກ້າວເດີ ເຈົ້າຜູ້ໃຫ້ທານເດີ ໃຫ້ມີອາຍຸວັນນະສຸຂະພາບເຂັ້ມແຂງ. ແຕ່ນີ້ຕໍ່ໄປຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ແຕ່ນີ້ຕໍ່ໄປ ໃຫ້ສຸຂະພາບເຂັ້ມແຂງໝັ້ນຍືນ ໝັ້ນຍືນເດີ. ສາທຸ. ອັນນີ້ກໍບໍ່ໄດ້ປານໃດເນາະ. ຈັ່ງໃດກໍຂອບມົກຂອບໃຈທັງແມ່ບັນວົງສາເພິ່ນທຸກຄົນເອີຍ. ບາດນີ້ບ່າວສັນຍາກັບຊາວບ້ານກໍຊິໄດ້ໄປເບິ່ງອັນໂຕທີ່ຢາກເຮັດຢາກສ້າງຫັ້ນແຫຼະເນາະທຸກຄົນ ກໍຄືຫໍແຈກແມ່ນບໍ່? ແມ່ນ. ບໍ່ແມ່ນ ກຸຕິເນາະ ກຸຕິ. ຈັ່ງໃດກໍຂໍໂທດຂໍອະໄພທຸກຄົນ ບ່າວສັນຍາຢາກຫຼົງໆລືມໆເນາະ ບໍ່ຮູ້ວ່າກຸຕິຫຼືຫໍແຈກໂຕໃດຫັ້ນນະ. ກ່ອນອື່ນເຮົາ ແຈກ ໂຕນັ້ນເປັນກຸຕິ. ແມ່ນ ກ່ອນອື່ນເຮົາຊິໄປເບິ່ງນຳກັນເລີຍທຸກຄົນ ໄປ. ນີ້ທຸກຄົນ ເສົາເຂົາເຈົ້າຊິເຮັດໃໝ່ກໍຄືເສົາແປດຫຼ່ຽມແບບນີ້ແຫຼະທຸກຄົນເນາະ ເພາະວ່າເພິ່ນຢາກເຮັດໃຫ້ມາດຕະຖານເລີຍທຸກຄົນ. ນີ້ເສົາແປດຫຼ່ຽມນີ້ຈັ່ງງາມທຸກຄົນ ເພາະວ່າບ່າວສັນຍາວ່າມີເສົາແລ້ວຫັ້ນຄືເສົາສີ່ຫຼ່ຽມທຸກຄົນ. ບ່າວສັນຍາຊິໃຫ້ເບິ່ງ ອັນນີ້ຈະເປັນເສົາສີ່ຫຼ່ຽມທຸກຄົນ. ທີແລກເຮົາວ່າຊິໃສ່ເສົາໂຕນີ້ເນາະ ແຕ່ວ່າມັນບໍ່ງາມທຸກຄົນນີ້ເນາະ ມັນຕອກໆແຕກໆນີ້ເນາະ ນີ້ ນີ້ ວອມແວມເລີຍທຸກຄົນ. ເຮົາກໍເລີຍວ່າຊິເອົາເສົາແປດຫຼ່ຽມ ທາງຊາວບ້ານວ່າຢາກໃຫ້ມັນ ມາດຕະຖານຫັ້ນນະທຸກຄົນ. ກໍເລີຍວ່າບອກແມ່ເພິ່ນເນາະ ທາງ USA ວ່າຢາກໄດ້ນຳ 2 ລ້ານ ເພິ່ນກໍເອົາໃຫ້ເປັນທີ່ຮຽບຮ້ອຍ. ຈັ່ງໃດກໍຂອບມົກຂອບໃຈທາງແມ່ເພິ່ນທຸກຄົນ. ນີ້ທຸກຄົນ ຈະເປັນຊາວບ້ານເນາະ ຊາວບ້ານ ຫຼືວ່າເຖົ້າແກ່ແນວໂຮມເນາະ. ທຸກຄົນ ຈະໄດ້ເຮັດແບບນີ້ແຫຼະ ຈະໄດ້ເອົາດິນບລັອກມາແລ້ວກໍກໍ່ຂຶ້ນເລີຍທຸກຄົນ ກໍ່ຂຶ້ນເລີຍເນາະນີ້. ແຕ່ວ່າວົງນ້ອຍນີ້ເກົ້າວົງເນາະ ເກົ້າວົງທຸກຄົນ. ວົງນ້ອຍນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ທຸກຄົນ. ວົງໃຫຍ່ ວົງໃຫຍ່ນີ້ຈະສອງ ສອງວົງ ສອງວົງທຸກຄົນ ນອກແລະໃນ. ໂດຍ ບ່ອນຍາຄູເຂົານອນວົງໜຶ່ງ. ອໍ ມີວົງໜຶ່ງ ວົງໜຶ່ງ. ມັນ ແຕ່ວ່າວົງນ້ອຍມັນເກົ້າປອງ. ໂຕນີ້ກໍຊິເຮັດຫ້ອງບໍ່ໂຕນີ້? ນີ້ໆໆ ພັງໆ ຍ່າຊິອະທິບາຍໃຫ້ບ່າວຍ່າ ໂດຍ ຮັບຮູ້ຄັກນະ. ແຕ່ວ່າເບື້ອງນີ້ເຮົາຊິລະບາຍວ່າພະສົງ ຄັນວ່າເວລາມີງານເນາະ ເຂົ້າມາ ແຕ່ວ່າເບື້ອງນີ້ຫ້ອງເບື້ອງນີ້ແຫຼະ ຄູບາອາຈານສ່ວນຕົວ ສະເພາະເຈົ້າທິການວັດຫັ້ນນະ. ອໍ ແບບວ່າຫ້ອງສ່ວນຕົວ. ໂດຍ ໂດຍ ບໍ່ໃຫ້ເຂົ້າມາ ທີ່ວ່າເບື້ອງນີ້ແຫຼະແມ່ນເຮົາປ່ອຍວ່າງເລີຍເດ້ ແຕ່ວ່າເຮົາແອ້ມ ເຮົາປ່ອຍ. ອໍ ແຕ່ວ່າໂຕນີ້ແມ່ນຫ້ອງສ່ວນຕົວຫັ້ນນະ. ໂອ້ ໂດຍ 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 ໄດ້ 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 ທຸກຄົນເອີຍ. ນີ້ແຫຼະ ຄັນວ່າເຮົາບໍ່ເຮັດແນວນັ້ນແຫຼະ ດິນບລັອກ 2000 ນີ້ພໍເນາະ. ພໍ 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 ທຸກຄົນ ເພິ່ນວ່າດິນບລັອກ 2000 ແລ້ວກະຫີນຊາຍນີ້ ເພິ່ນຄາດວ່າມື້ໃດເຂົາເຈົ້າຊິມາສົ່ງໃຫ້ ຄິດວ່າ ຊິມາບໍ່ ພ້ອມດຽວໝົດ ພ້ອມດຽວກັນໝົດເລີຍ. ໃຊ່ ໃຫ້ລະເບີດ ເພາະວ່າແບບວ່າຊິຂົນແບບຄືເຂົາຂົນເຂົ້ານີ້ນະ ຄືເຂົາຂົນເຂົ້າບາດດຽວເລີຍເນາະ. ເອີ ຊິເອົາຊາຍມາແລ້ວຊິເອົາອັນບລັອກ ເອົາປູນ ເອົາອີ່ຫຍັງທຸກຢ່າງເລີຍ ມາຖືວ່າວົງເກາະວົງກົບເທື່ອດຽວ ແບບວ່າຍົກມາບາດດຽວເລີຍ ເຂົາວ່າ ເພາະວ່າ ນັ້ນແຫຼະ ອີງໃສ່ວ່າທາງນີ້ມັນຍັງຊຸ່ມແດ່ ເພາະວ່າ ທັງແມ່ເພິ່ນ ແລະກະທັງເອື້ອຍເພິ່ນກໍວ່າມື້ໃດບ່າວສັນຍາເພິ່ນຊິລົງມືເຮັດ ຄິດວ່າໄມ້ສີ່ຫຼ່ຽມນີ້ ເສົາສີ່ຫຼ່ຽມນີ້ ມື້ໃດຊິພາຊາວບ້ານເຮັດ? ວິດດອງ ວິດດອງ ອາຍາເປັນຜູ້ນຳພາເອງ ປະມານສອງຄ່ຳ ຫຼື ສາມຄ່ຳ. ແຕ່ວ່າວິດດອງນີ້ ມີດອງໃນບ້ານເຮົາເນາະ. ແມ່ນ. ອໍ ສອງຄ່ຳ ສາມຄ່ຳ ສີ່ຄ່ຳ ສາມຄ່ຳ ສີ່ຄ່ຳ ທຸກຄົນເອີຍ. ແມ່ນ ສີ່ຄ່ຳແລ້ວ ຄືຊິແຕ່ເຫິງເຕີບເລີຍເນາະ. ອັນນີ້ຈັກປີແລ້ວ ຈົນຕົ້ນໄມ້ໃບຫຍ້າຂຶ້ນແລ້ວ? 3 ປີ 3 ປີແລ້ວໄດ໋ທຸກຄົນນີ້. ອໍ ບໍ່ໄດ້ເຫິງ 3 ປີ 3 ປີ. ໂອ້ ກໍເຮັດຕອນຈູນໃນ 3 ປີແລ້ວທຸກຄົນ. ຄັນວ່າບໍ່ມີແມ່ເພິ່ນເຂົ້າມາສົມທົບນີ້ ແທບຈະບໍ່ໄດ້ເລີຍນະທຸກຄົນ. ແມ່ນ ແທບຈະບໍ່ໄດ້ ບໍ່ໄດ້. ອັນນີ້ດີໃຈບໍ່? ດີໃຈ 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 ທັງຊາວບ້ານກໍດີໃຈທຸກຄົນ. ດີໃຈແລ້ວ. ໂດຍ ແມ່ອອກກັບອັນ ຮອງບ່າວຍ່າເນາະ ຍ່າກາ ໂດຍ ໂດຍ ສາທຸນຳ ມາບໍລິຈາກສ້າງບຸດຢູ່. ແຕ່ວ່າຖາມແດ່ ອັນກໍຄືຢາກໃຫ້ຮູ້ໄປໃນຄລິບເລີຍທຸກຄົນ ອັນສຳລັບການມຸງກໍຄືໂລຊິງ ໂລຊິງກັບອັນກະເບື້ອງນີ້ ທາງຊາວບ້ານວ່າຊິເອົາໂຕໃດເກາະ ໂລຊິງບໍ່? ເອົາອັນນັ້ນ ໂລຊິງດີກວ່າ ໂລຊິງ ເອົາໂລຊິງ ເອົາໂລຊິງເນາະ. ເບື້ອງໄປໄດ້ ໂລຊິງນີ້ບ່າວສັນຍາຢາກໃຫ້ຖາມແນວນີ້ເດີ ເອົາໂຕແພງສຸດເລີຍ ໂຕແພງສຸດແຫຼະ ແທກແມັດໃຫ້ເຂົາ ມັນຊິຖືກຈັກລ້ານ? ເອີ ນັ້ນກໍເຮັດມຸມຊະກ່ອນ. ໂດຍ ເຮັດມຸມຊະກ່ອນ ທຸກຄົນເອີຍ ກ່ອນແລ້ວເຮົາຈັ່ງແທກ ໄດ້ເສົາໄດ້ຫຍັງຕັ້ງຄັກແນ່. ນັ້ນແຫຼະ ມັນຕ້ອງໄດ້ຫຼັງຄາ. ຖາມເຂົາວ່າໂຕແພງສຸດ ແລ້ວກໍໂຕທີສອງ ໂຕທີສາມ ເຮົາຢາກຮູ້ໄປຊີ້ ແຕ່ວ່າທາງແມ່ເພິ່ນວ່າເອົາໂຕແພງສຸດຫັ້ນນະ ເຮົາຢາກຮູ້ວ່າມັນຊິຖືກຈັກລ້ານ. ແຕ່ວ່າເຮືອນ ແຕ່ວ່າອັນ ເຮົາແຈກສ່ຳນີ້ຄິດວ່າບໍ່ຮອດດອກ 20 ລ້ານເນາະ. ບໍ່ຮອດ ບໍ່ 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 ຈັ່ງວ່າແຫຼະ ຍັງ ບໍ່ຮອດດອກຄິດວ່າ. ກ່ອນນີ້ບໍ່ເຄີຍເຫັນ ມັນອີງຕາມ ຄັນຊິເວົ້າວ່າ ໂດຍ ລາຄາຂອງມັນ ແຕ່ໂຕມັນລຸ້ນດີ ບໍ່ດີເນາະ. ວ່າຊ່ຳນີ້ ໂຕຈິງຫັ້ນນະ ແມັດລະ 100 ປາຍ ແມັດລະ 200 ແມັດລະ 300 ມັນມີເດ້. ເອີ ແມັດລະ ໂດຍ ພັນມີ ແມັດລະພັນກໍມີ ແມັດລະພັນກໍມີ ແຕ່ວ່າສູງ ໂດຍ ນັ້ນແຫຼະ ເຮົາຢາກຮູ້ລາຄາ ບັດເພິ່ນເຮັດແລ້ວພຸ້ນແຫຼະທຸກຄົນເອີຍ ກໍຄາດວ່າບໍ່ເຫິງເນາະ ປະມານເດືອນ 2 ເດືອນ 12 ນີ້ໄດ້ຕັ້ງນ້ອງເນາະ. ໂດຍ ໂດຍ ຊິໄດ້ໂທໄປຫາເຈົ້າດອກ ເດືອນ 2 ເດືອນ 12 ໂດຍ ເດືອນ 12 ບໍ່ແມ່ນ ບໍ່ແມ່ນເດືອນ 12 ແນ່ນີ້ແຫຼະ 11 11 ແນ່ນີ້ເລີຍ. ນີ້ແຫຼະທຸກຄົນ ຫໍແຈກທີ່ເຮົາຈະເຮັດເນາະ ກໍຄືເຮັດສຸດທາງນີ້ເລີຍທຸກຄົນ ແຕ່ວ່າເດີ່ນວັດນີ້ຈະໃຫຍ່ນະທຸກຄົນ ຈະໃຫຍ່ ແຕ່ວ່າກຸຕິໂຕນີ້ທຸກຄົນ ຍັງບໍ່ມີຫ້ອງນ້ຳເທື່ອນະທຸກຄົນ. ຄັນຜູ້ໃດຢາກສົມທົບເຂົ້າມາເນາະ ທາງດ້ານຫ້ອງນ້ຳເນາະທຸກຄົນ ກະຍິນດີເປັນສະພານບຸນໃຫ້ທາງບ່າວສັນຍາກະເນາະທຸກຄົນເນາະ. ຈັ່ງໃດກະອະນຸໂມທະນານຳເນາະທຸກຄົນ. ສິບຮ້ອຍໜ້ອຍໃຫຍ່ກະບໍ່ໄດ້ຕິຂອງທ່ານທຸກຄົນ ວ່າແຕ່ອັນຢາກທຳບຸນເນາະ ກະຕິດຕໍ່ມາຫາເຮົາໄດ້ທຸກຄົນເດີ. 8 ຄູນ 6 ນະທຸກຄົນ ກຸຕິໂຕນີ້ເນາະ 8 ຄູນ 6 ກະຄືເສົາລຸກໄດ້ຊ່ຳນີ້ນີ້ ຊາວບ້ານເພື່ອຊິໄດ້ນີ້ 3 ປີນະທຸກຄົນ. ເພາະວ່າອັນເພິ່ນວ່າມູນຄ່າເບິດໃນນີ້ 7 ລ້ານກີບທຸກຄົນ 7 ລ້ານກີບ ເພື່ອເພິ່ນຊິເຮັດໄດ້ນີ້ກະພໍແຮງເນາະ ເພາະວ່າເພິ່ນອາໄສເຮັດບຸນກອງເຂົ້າເອົາທຸກຄົນ ຫຼືວ່າບຸນບ້ານ ແລະກະເກັບກຳກັນໄວ້ເນາະ. ຄັນວ່າເຮົາຊິຕົກເປັນເຮືອນເປັນເຮືອນນີ້ ແທບຈະບໍ່ມີທຸກຄົນ ເພາະວ່າບ້ານເຮົາມັນໜ້ອຍກະວ່າແມ່ນເນາະ. ເອົາ ທຸກຄົນ ກ່ອນອື່ນເຮົາກະຊິໄດ້ໄປຫາເບິ່ງທາງອັນຜ້າກະຕຸກຫົງທຸກຄົນເອີຍ. ເງິນໂຕທີ່ລ້ານປາຍ ລ້ານເອັດເນາະທຸກຄົນເນາະ ກະຄືທາງເພິ່ນຢາກຊື້ແຜ່ນລຽບ ຍັງບໍ່ພໍ. ບໍ່ ເຈົ້າບໍ່ໃສ່ສີແດ່ບໍ່? ໃສ່ແລ້ວສີ. ໂອ້ ກະເອົາເງິນຫັ້ນຊື້ສີໄປເລີຍທຸກຄົນເອີຍ. ທາງລຸ່ມນີ້ກະອັດຈົນແລ້ວນີ້ນະວະ. ອໍ ຍັງຫຼາຍແຜ່ນຢູ່ທຸກຄົນເອີຍ ຍັງຫຼາຍແຜ່ນເນາະ. ແຕ່ວ່າດິນໂຕຊິເທນີ້ແທບຈະບໍ່ມີເລີຍເນາະ. ມີໄດ໋ ຍັງເທໄດ້ ເພາະຫຍ້າຍັງຊິເທຄານມາໄດ້ນີ້. ໂອ້ ເທຄານ ປູກະໂຫຼຂ້າງແນ່ໄດ້ຕີນນີ້. ປູບໍ່ ຢ້ານວ່າຂຶ້ນລົງແບບນີ້ບໍ່ແມ່ນບໍ່? ເອີ ໂຕນັ້ນຫັ້ນ ແຕ່ວ່າແບບນັ້ນ ແຕ່ວ່າຄານມັນນີ້ນະ ນີ້ນະ ຄານຕີນເສົານີ້ມັນເປັນຊ່ຳນີ້ນະ ປະມານ 80 ຫຼື 90 ຕ້ອງໄດ້ເທຄານ ແລະປູກະໂຫຼຂ້າງແນ່ ກໍຊິວ່າມັນບໍ່ໄດ້ສຳເລັດຄັກຫັ້ນນະ. ໂດຍ ໂດຍ ທາງຄູບາເພິ່ນນີ້ທຸກຄົນ ເຂົ້າມາອັນໃຫ້ຄວາມຄິດເຫັນເນາະ. ເວົ້າງ່າຍໆ ກະຍັງຊິໄດ້ເຮັດເທື່ອ ແຕ່ວ່າງົບຍັງບໍ່ພໍທຸກຄົນ ໂຕນີ້ກະ ແຕ່ວ່າເຮົາຊິເລັ່ງໂຕນັ້ນກ່ອນທຸກຄົນ. ກະຄືງົບລ້ານປາຍນີ້ ເຮົາຈະໄດ້ສ້າງໂຕນີ້ທຸກຄົນ ຈະໄດ້ສ້າງໂຕນີ້ເພີ່ມອີກເນາະ. ເພາະວ່າເງິນທີ່ກ່ອນໆຫັ້ນກະບໍ່ພໍທຸກຄົນ ຊື້ເຫຼັກຊອກເຫຼັກສີໄປຈັ່ງຊັ້ນ ແລ້ວກະຊື້ກາຟອກກາເຟ ພາກັນກິນແດ່ທຸກຄົນ ມັນກະບໍ່ພໍເທື່ອເນາະ. ຄັນຜູ້ໃດຢາກຊ່ວຍເຫຼືອມາທຸກຄົນ ທາງດ້ານອັນວັດເນາະ ເວົ້າງ່າຍໆວ່າດ້ານວັດເລີຍທຸກຄົນ ກະຕິດຕໍ່ມາໄດ້ທຸກຄົນ ເຮົາກະພ້ອມຈະເປັນສະພານບຸນໃຫ້ທຸກຄົນເນາະ. ອັນນີ້ກະຈະເປັນວັດຢູ່ທີ່ບ້ານສະໜາມໄຊ ຫຼືວ່າບ້ານນົກສູງນ້ອຍທຸກຄົນ ບ້ານດົງຂະຍຸງ ໂຕຈະໄປເນາະ. ໂດຍ ເອົາ ທຸກຄົນ ກ່ອນອື່ນເນາະ ເຮົາກະຂອບມຸກຂອບໃຈທັງແມ່ບັນວົງສາເນາະ ທີ່ເປັນເຈົ້າຂອງສັດທາ ແລະກະຜູ້ທີ່ສ້າງກຸຕິກະວ່າແມ່ນທຸກຄົນເອີຍ. ເອົາ ທຸກຄົນ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ບ່າວສັນຍາກະຊິໄດ້ອຳລາພາຈາກກ່ອນເນາະ. ຈັ່ງໃດກະຝາກໄປຕິດຕາມ EP ໜ້າທຸກຄົນ ເຮົາກະຊິໄດ້ມາອັບເດດເລື້ອຍໆທຸກຄົນເອີຍ. ຄັນຜູ້ໃດຢາກມາຊ່ວຍເຫຼືອມາສົມທົບກະຕິດຕໍ່ມາໄດ້ ທັງບ່າວສັນຍາ ທັງເບີໂທກະໄດ້ ທັງເຟສບຸກກະໄດ້ທຸກຄົນ ຕາມລິ້ງຢູທູບເລີຍເນາະທຸກຄົນ. ເອົາ ກ່ອນອື່ນເຮົາກະຊິໄດ້ຂອບມົກຂອບໃຈ ຜູ້ໃດເບິ່ງຄລິບນີ້ກະຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ໂອເຄ.